ສະບາຍດີ ສະບາຍດີ ສະບາຍດີຄືເກົ່າເຊັ່ນເຄີຍ. ສະທັກທາຍສະບາຍດີຍາມຕອນແລງ. ລົດມື້ນີ້ພີ່ນ້ອງເອີຍ ອັບເດດພາບບັນຍາກາດ ຕອນນີ້ 4 ໂມງ ຊິເຂົ້າ 5 ໂມງແລ້ວພີ່ນ້ອງເອີຍເນາະ. ຢູ່ຄອກລົດຄືເກົ່າເຊັ່ນເຄີຍພີ່ນ້ອງເອີຍ ທີ່ເຄີຍລົງຄລິບໄປເລື້ອຍໆ ພີ່ນ້ອງເນາະ. ບ່ອນຄອກລົດຢູ່ໂຮງແຮມເຊີງຊາງ ໂຮງແຮມເຊີງຊາງ ຕັ້ງຢູ່ເມືອງນະຄອນຫຼວງວຽງຈັນ ພີ່ນ້ອງເອີຍເນາະ. ທັກທາຍສະບາຍດີຕອນແລງເດີພີ່ນ້ອງ ຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ຕອນນີ້ກະບໍ່ທັນໄດ້ກິນເຂົ້າພີ່ນ້ອງເອີຍ ຈັກໜ້ອຍກະຊິອອກໄປຊື້ເຂົ້າ ຊື້ຂອງກິນມາພີ່ນ້ອງເອີຍເນາະ. ເພາະວ່າບ່າວແສນເມືອງສະຫຼາດນ້ອຍມື້ນີ້ໝົດມື້ບໍ່ໄດ້ກິນເຂົ້າພີ່ນ້ອງເອີຍເນາະ ວຸ່ນລົດຫຼາຍ ວຸ່ນທີ່ເບິ່ງລົດພີ່ນ້ອງເອີຍເນາະ. ຜູ້ນີ້ຕັນທາງ ຜູ້ນັ້ນ ຜູ້ນີ້ອອກ ຜູ້ນີ້ເຂົ້າ. ກໍເລີຍບໍ່ມີເວລາພີ່ນ້ອງເອີຍ. ແຕ່ວ່າຕອນນີ້ກໍຄ່ຳແລ້ວ ລູກຄ້າກໍມາຫຼາຍຄືເກົ່າພີ່ນ້ອງເອີຍ. ແຕ່ວ່າອາດຊິວ່າງໜ້ອຍໜຶ່ງ ເພາະວ່າປະມານ 4-5 ໂມງນີ້ກໍລູກຄ້າກໍເຂົ້າຄືເກົ່າພີ່ນ້ອງເນາະ. ແຕ່ວ່າອັນລົດພະນັກງານເຂົາຊິເລີກວຽກປະມານ 4 ໂມງ ຫຼືວ່າ 5 ໂມງນີ້ແຫຼະ ອາດຈະວ່າງໜ້ອຍໜຶ່ງພີ່ນ້ອງເອີຍ. ຕອນນີ້ກໍບໍ່ທັນໄດ້ວ່າງ ພະນັກງານບໍ່ທັນໄດ້ເລີກວຽກ ເພາະວ່າລົດພະນັກງານ ລົດລູກຄ້າປົນກັນເລີຍພີ່ນ້ອງເອີຍ ຈອດນຳກັນ. ແຕ່ວ່າກໍອີງຕາມເບິ່ງ ຄັນໃດລົດພະນັກງານກໍແມ່ນອອກ 4 ໂມງ ຫຼືວ່າ 5 ໂມງນີ້ ຜູ້ໃດອອກ 4-5 ໂມງ ຈະແມ່ນລົດພະນັກງານພີ່ນ້ອງເອີຍ. ລູກຄ້າບໍ່ດົນດອກ ເຂົາຈອດຈັກໜ້ອຍເຂົາກໍອອກ ລູກຄ້າເນາະ. ຫຼາຍຄືເກົ່າ ຫຼາຍຄືເກົ່າພີ່ນ້ອງເອີຍ. ມື້ໃດບ່າວແສນເມືອງມາວຽກ ເຕັມອາຍະພີ່ນ້ອງເອີຍເນາະ. ລົດຈົນຈອດພີ້ ປົກກະຕິລົດຈອດບໍ່ຮອດພີ້ພີ່ນ້ອງເອີຍເນາະ. ອັນນີ້ຍັງປະມານຍັງສອງຄັນ ຫຼືວ່າສາມຄັນ ກໍຈອດໄດ້ຢູ່. ໂອ້ ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ. ຕອນນີ້ກໍຊິເຂົ້າ 5 ໂມງແຫຼະ. ຢູ່ນີ້ແຫຼະ ເຮັດວຽກເຮົາກໍໄດ້ສອງມື້ພີ່ນ້ອງເອີຍ. ພັກໄປຊຸມແຊວໜ້ອຍໜຶ່ງພີ່ນ້ອງເອີຍ ໄປບຸນທາດຫຼວງ. ແຕ່ວ່າມື້ນີ້ເປັນມື້ສຸດທ້າຍຂອງບຸນທາດຫຼວງ ເບິດມື້ນີ້ ກໍເລີຍບ່າວແສນເມືອງກໍໄປມື້ວານນີ້ ມື້ສຸດທ້າຍກໍບໍ່ໄດ້ໄປພີ່ນ້ອງເອີຍເນາະ. ມື້ນີ້ກໍບໍ່ມີແຫຼະ ໄປມື້ວານນີ້ມື້ສຸດທ້າຍຂອງບຸນທາດຫຼວງປະຈຳປີເນາະ. ກັບບ່າວແສນເມືອງກໍໄດ້ໄປຊຸມແຊວໜ້ອຍໜຶ່ງພີ່ນ້ອງ ກໍຢ້ານແຕ່ວ່າໄປນຳໝູ່ສອງສາມຄົນ ອອກເງິນກັນພີ່ນ້ອງເອີຍເນາະ. ກໍຕາມເຄີຍຫັ້ນແຫຼະ ຖ້າວ່າຜູ້ໃດນັດກໍຕ້ອງອອກເງິນຊ່ອຍກັນ ຖືວ່າມັນຕາມເຄີຍເຮົາເປັນໝູ່ຄູ່ກໍເລື່ອງທຳມະດາພີ່ນ້ອງເອີຍເນາະ. ຕອນນີ້ກໍຊິເຂົ້າ 5 ໂມງແລ້ວ 4 ໂມງຊິເຂົ້າ 5 ໂມງພີ່ນ້ອງເອີຍ. ມື້ນີ້ກໍ ມື້ວານນີ້ກໍເປັນມື້ສຸດທ້າຍຂອງບຸນທາດຫຼວງ ເຮົາກໍໄດ້ໄປ ເຮົາກໍມາວຽກ ມື້ວານນີ້ກັບມື້ນີ້ໄດ້ມາວຽກໄດ້ສອງມື້ພີ່ນ້ອງເອີຍ ກໍບໍ່ໄດ້ຄ່ອຍໄດ້ລົງຄລິບ. ໂອ້ ຢູ່ພີ້ກໍຫຼາຍ. ອັນນີ້ຂອງລົດຂອງລູກຄ້າພີ່ນ້ອງເອີຍ. ໂອ້ ຈອດ ອີຫຍັງຈອດວົນວຽນຢູ່ນີ້ພຸ້ນນະພີ່ນ້ອງ. ຕອນນີ້ເຂົາຈອດບໍ່ໄດ້ລະບຽບປານໃດແລ້ວພີ່ນ້ອງເອີຍ ບໍ່ຄືແຕ່ກີ້ ແຕ່ກີ້ເຮົາກໍຈັດລົດໃຫ້ເຂົາ ຕອນນີ້ບໍ່ຄ່ອຍໄດ້ຈັດລົດພີ່ນ້ອງເອີຍເນາະ. ລູກຄ້າຊິຈອດຢູ່ໃສກໍຈອດໄດ້ ເພາະວ່າເຮົາບໍ່ໄດ້ຂຽນປີ້ນະ ມີແຕ່ວ່າຈື່ເອົາ ແມ່ນໃດລົດລູກຄ້າ ຫຼືວ່າລົດພະນັກງານ ກໍເບິ່ງທະບຽນເອົາພີ່ນ້ອງເນາະ. ອັນໃດລົດລູກຄ້າ ອັນໃດລົດພະນັກງານ ກໍອາດຊິ ລູກຄ້າກໍ ລົດລູກຄ້າເຂົາຈອດບໍ່ດົນດອກ 20-30 ນາທີເຂົາກໍອອກ.